ສະຫາຍແມ່ນໄດ້ແຕ່ງງານກັບນາງເກຍຢາ ຍົງທໍ່ ເຊິ່ງທັງສອງໄດ້ມີບຸດນຳກັນຫ້າຄົນ, ຍິງສາມຄົນ, ຊາຍສອງ. ປະຫວັດການເຄື່ອນໄຫວຂອງສະຫາຍຄຳກູເລົ່າ ຕາມແຕ່ໄລຍະມີດັ່ງນີ້: ປີ 1986 ເຖິງປີ 1995 ເປັນນັກຮຽນໂຮງຮຽນປະຖົມບ້ານສັນຍົມ ເມືອງໜອງແຮດ ແຂວງຊຽງຂວາງ. ປີ 1996 ເຖິງປີ 2000 ເປັນນັກຮຽນຢູ່ໂຮງຮຽນໝວດສັນໂດນ ເມືອງໜອງແຮດ ແຂວງຊຽງຂວາງ. ປີ 2001 ຫາປີ 2002 ເປັນນັກຮຽນຢູ່ໂຮງຮຽນ ມສ ຕູຢາ ເມືອງໜອງແຮດ ແຂວງຊຽງຂວາງ. ປີ 2003 ຫາ 2004 ເປັນນັກຮຽນຢູ່ໂຮງຮຽນ ມສ ໜອງເປັດ ເມືອງແປກ ແຂວງຊຽງຂວາງ. ປີ 2005 ຫາ 2006 ເປັນນັກສຶກສາຢູ່ໂຮງຮຽນວິທະຍາໄລຄູຂັງໄຄ ເມືອງແປກ ແຂວງຊຽງຂວາງ. ປີ 2006 ເຖິງປັດຈຸບັນເປັນຄູສອນປະຈຳຢູ່ບ້ານສັນຍົມ ເມືອງໜອງແຮດ ແຂວງຊຽງຂວາງ. ຜ່ານມາສະຫາຍໄດ້ສຸມສະຕິປັນຍາ, ຄວາມຮູ້ຄວາມສາມາດ ເພື່ອສິດສອນນັກຮຽນ, ລູກຫຼານໃຫ້ມີຄວາມຮູ້ຄວາມສາມາດ ແລະ ສະຫາຍໄດ້ທຸ່ມເທເຫື່ອແຮງອັນປະເສີດຂອງສະຫາຍ ເພື່ອພັດທະນາປະເທດຊາດ, ເຊິ່ງໄດ້ຮັບໃບຍ້ອງຍໍຄູດີເດັ່ນຈາກຂັ້ນເທິງຈຳນວນຫ້າໃບ, ໃບຢັ້ງຢືນຄອບຄົວຕົວເດັ່ນໜຶ່ງໃບ, ໃບຢັ້ງຢືນຄອບຄົວປອດຄະດີໜຶ່ງໃບ. ສະຫາຍແມ່ນມີຄວາມຫ້າວຫັນຕໍ່ໜ້າທີ່ການງານທີ່ຂັ້ນເທິງມອບໝາຍ ແລະ ປະຕິບັດສຳເລັດຜົນໂດຍຕະຫຼອດມາ. ມາຮອດໃນໄລຍະຕົ້ນປີ 2022 ມານີ້, ສຸຂະພາບຂອງສະຫາຍໄດ້ຊຸດໂຊມລົງຍ້ອນພະຍາດຂອງສະຫາຍເອງ. ເມື່ອເປັນແນວນັ້ນ, ອົງການຈັດຕັ້ງ ແລະ ພໍ່ແມ່ ລຸງປ້າອາວອາ ແພດໝໍຄອບຄົວ ແລະ ສະຫາຍເອງກໍໄດ້ທຸ່ມເທປັນຍາຄວາມສາມາດໃນການປິ່ນປົວ ເພື່ອໃຫ້ຫາຍດີກັບຄືນມາປົກກະຕິ. ແຕ່ຍ້ອນສຸຂະພາບຂອງສະຫາຍຊຸດໂຊມລົງຫຼາຍ ຈຶ່ງເຮັດໃຫ້ຮ່າງກາຍບໍ່ສາມາດຕໍ່ສູ້ກັບພະຍາດດັ່ງກ່າວໄດ້. ມາຮອດເວລາ 11 ໂມງ 00 ຂອງວັນທີ 28 ເດືອນ 5 2022 ສະຫາຍໄດ້ສິ້ນລົມຫາຍໃຈ ແລະ ຈາກພວກເຮົາໄປ ໂດຍບໍ່ມີວັນຫວນຄືນມາ, ລວມອາຍຸໄດ້ທັງໝົດ 36 ປີ. ການຈາກໄປຂອງສະຫາຍໃນຄັ້ງນີ້ ແມ່ນໄດ້ເຮັດໃຫ້ສູນເສຍຊັບພະຍາກອນທີ່ດີຜູ້ໜຶ່ງຂອງປະເທດຊາດ, ສູນເສຍພະນັກງານສັງກັດລັດ, ສູນເສຍສະມາຊິກພັກອົງການຈັດຕັ້ງ, ສູນເສຍພີ່ນ້ອງມິດສະຫາຍຂອງສັງຄົມ, ສູນເສຍລູກຫຼານຂອງພໍ່ແມ່ ປ້າລຸງອາວອາ, ສູນເສຍພໍ່ຂອງລູກເຕົ້າ ແລະ ຄອບຄົວໂດຍບໍ່ມີວັນຫວນຄືນມາ. ຄຸນງາມຄວາມດີ ແລະ ຊື່ສຽງຂອງສະຫາຍແມ່ນໄດ້ຈາລຶກໃນດວງໃຈຂອງພວກເຮົາຊົ່ວກາລະນານ. ຂໍໃຫ້ດວງວິນຍານຂອງສະຫາຍຈົ່ງໄປສູ່ສຸຄະຕິເຖີດ. ຕໍ່ໄປເຊີນບັນດາຍາດຕິພີ່ນ້ອງ ແລ້ວກໍແຂກເນາະ ລຸກຂຶ້ນເພື່ອກົ້ມຫົວໄວ້ອາໄລເຖິງສະຫາຍເນາະ. ທຸກຄົນກົ້ມຫົວໄວ້ອາໄລເຖິງດວງວິນຍານຂອງສະຫາຍຄຳກູເລົ່າ 5 ວິນາທີ. ກົ້ມ. ພັກເນາະ. ເອົາ ຕໍ່ໄປຖືວ່າຜູ້ໃດທີ່ວ່າຊິໄປປ່າຊ້າເນາະ ກໍໃຫ້ກະກຽມເນາະ ຖ່າຍຂອງຖ່າຍເຄື່ອງ ເພາະວ່າເບິ່ງໂມງກໍຮອດເວລາແລ້ວເນາະ. ສະນັ້ນທາງພິທີທີ່ເຮົາກໍຈະກຽມແລ້ວກໍ ກຽມໄດ້ແລ້ວກໍອອກໄປເນາະ ວ່າແນວນັ້ນເນາະ. ບັນດາທ່ານພັກໄດ້ເນາະ.